ສະບາຍດີທຸກໆທ່ານ, ພົບກັບຊ່ອງພາກອນໄອຕິມແຊບອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ແມ່ບ້ານເພິ່ນຊິມີເມນູມານຳສະເໜີອີກແລ້ວພີ່ນ້ອງ. ມື້ນີ້ເມນູແມ່ບ້ານຊິນຳສະເໜີນີ້ຄືເມນູກ້ອຍໜໍ່ໄມ້ເດີພີ່ນ້ອງເດີ. ກ້ອຍໜໍ່ໄມ້ກິນກັບຊີ້ນແຫ້ງພີ່ນ້ອງ, ຊີ້ນແຫ້ງແດດດຽວເດີພີ່ນ້ອງເດີ, ເປັນຊີ້ນແຫ້ງໝູເດີພີ່ນ້ອງເດີ. ນີ້ເປັນຊີ້ນແຫ້ງແດດດຽວທີ່ວ່າແມ່ບ້ານເພິ່ນກຳລັງຈະເອົາມາປີ້ງເນາະ, ເພິ່ນເຮັດໄວ້ຮຽບຮ້ອຍແລ້ວ ເພິ່ນຊິມາປີ້ງ. ປີ້ງຊີ້ນໄປນຳ ແລ້ວເພິ່ນກໍຕົ້ມໜໍ່ໄມ້ໄປນຳພີ່ນ້ອງ. ຕົ້ມໜໍ່ໄມ້ນີ້ແມ່ນເພື່ອກະກຽມຊິເຮັດກ້ອຍໜໍ່ໄມ້ເດີພີ່ນ້ອງເດີ. ພີ່ນ້ອງເຄີຍກິນບໍ່ ກ້ອຍໜໍ່ໄມ້ເນາະ? ໜໍ່ໄມ້ນີ້ເປັນໜໍ່ໄມ້ ອັນນັ້ນ ໜໍ່ໄມ້ສັງໄຟເດີພີ່ນ້ອງເດີ, ໜໍ່ໄມ້ສັງໄຟເນາະ. ບ້ານພາກອນເອີ້ນໜໍ່ໄມ້ສັງໄຟເນາະ ທີ່ວ່າເຮົາປູກເຮົານີ້ແຫຼະເນາະ. ຫຼັງຈາກນັ້ນແມ່ບ້ານເພິ່ນກໍຊິຕົ້ມເນາະ, ເອົາໜໍ່ໄມ້ມາຕົ້ມໃຫ້ມັນຈືດເດີພີ່ນ້ອງເດີ. ໃຊ້ເວລາດົນນານພໍສົມຄວນເນາະ. ໃນຂະນະທີ່ແມ່ບ້ານເພິ່ນປີ້ງຊີ້ນ ແລ້ວກໍຕົ້ມໜໍ່ໄມ້ໄປນັ້ນເນາະ, ແມ່ບ້ານເພິ່ນກໍຊິກຽມເຄື່ອງປຸງເນາະ, ເປັນຫົວຫອມເນາະ ຕ່າງໆ. ອັນນີ້ເປັນຫອມ ອັນນີ້ຫອມ ເອີ້ນວ່າຫອມແພ້ວເດີ, ບ້ານພາກອນເອີ້ນວ່າຫອມແພ້ວເດີເນາະ. ບ້ານພາກອນເອີ້ນວ່າຫອມແພ້ວ. ແມ່ບ້ານເພິ່ນກໍເອົາມາຫັ່ນໆໆໆເນາະ ເພື່ອຈະກຽມເຄື່ອງປຸງໃສ່ກ້ອຍໜໍ່ໄມ້ເນາະ ແມ່ບ້ານ. ອັນນີ້ເປັນກະທຽມພີ່ນ້ອງ, ກະທຽມແມ່ບ້ານເພິ່ນກໍຊິເອົາມາຫັ່ນກ່ອນເດີພີ່ນ້ອງ, ຫັ່ນເປັນຊິ້ນເປັນແບນບາງໆເລີຍເນາະພີ່ນ້ອງເນາະ, ຕາມຕ້ອງການເດີພີ່ນ້ອງເດີ, ບໍ່ມີສູດຕາຍໂຕ. ອັນນີ້ກໍຕາມຄວາມເປັນເຄີຍ ຕາມທ້ອງຖິ່ນໄທລາວເນາະ ທີ່ເຄີຍເຮັດແບບໃດເນາະ, ເປັນອາຫານບ້ານນາເນາະ ທີ່ຫາວັດຖຸດິບງ່າຍໆເດີພີ່ນ້ອງເດີ. ແຕ່ຮັບປະກັນເລື່ອງຄວາມອະລ່ອຍ ຫຼືວ່າແຊບໆເນາະພີ່ນ້ອງເນາະ. ນີ້ແມ່ບ້ານເພິ່ນກໍກຽມເຄື່ອງປຸງຕ່າງໆປະໄວ້ເນາະ, ລໍຖ້າໜໍ່ໄມ້ທີ່ເພິ່ນຕົ້ມເນາະ ໃຫ້ມັນຈືດຮຽບຮ້ອຍແລ້ວ. ຫຼັງຈາກນັ້ນເພິ່ນກໍຊິເອົາມາເຮັດເປັນຊິ້ນນ້ອຍໆ ນ້ອຍໆ ນ້ອຍໆເນາະ ເພື່ອຈະເອົາໄປທຳການປຸງແຕ່ງເປັນກ້ອຍໜໍ່ໄມ້ເນາະພີ່ນ້ອງເນາະ. ນີ້ມະນາວເນາະ ມີມະນາວເນາະ ກໍຫຼາຍໆຢ່າງເນາະພີ່ນ້ອງເນາະ, ມີປາແດກ ຜົງນົວເນາະ ເຂົ້າຂົ້ວເດ້ເນາະ. ຄັນກ້ອຍໜໍ່ໄມ້ກໍຊິປະມານນັ້ນເນາະພີ່ນ້ອງເນາະ. ກ້ອຍໜໍ່ໄມ້ກັບຊຸບໜໍ່ໄມ້ນີ້ ມັນແຕກຕ່າງກັນບໍ່ພີ່ນ້ອງເນາະ? ແຕ່ສຳລັບພາກອນເອີ້ນວ່າແຕກຕ່າງກັນເນາະ, ເພາະວ່າຄັນເອີ້ນວ່າຊຸບເນາະ, ຄັນບ້ານພາກອນເອີ້ນຊຸບໜໍ່ໄມ້ ຫຼືວ່າຊຸບຜັກ ຊຸບຜັກລວມມິດຕ່າງໆນັ້ນເນາະ, ເຄື່ອງປຸງມັນອາດຈະມີງາເຂົ້າໄປເນາະ, ແຕ່ຈະບໍ່ໄດ້ໃສ່ເຂົ້າຂົ້ວແມ່ນຫຍັງນະ, ເອີ້ນວ່າຊຸບເນາະ. ແຕ່ອັນນີ້ແມ່ບ້ານເພິ່ນເຮັດກ້ອຍນີ້ ກ້ອຍນີ້ມັນຊິແຕກຕ່າງກໍຄືບໍ່ໄດ້ໃສ່ງາເນາະ, ແລ້ວກໍຈະໃສ່ມະນາວເນາະ ໃສ່ຫົວຫອມນີ້ກໍຈະຄ້າຍກັນກັບຊຸບ, ຕ່າງແຕ່ວ່າຄັນຊຸບນີ້ມັນຊິບໍ່ໄດ້ໃສ່ມະນາວລົງໄປເນາະ. ອັນນີ້ແມ່ນສຳລັບສູດກ້ອຍໜໍ່ໄມ້ຂອງແມ່ບ້ານພາກອນເດີ ເພິ່ນເຮັດນີ້ເນາະ. ຫຼັງຈາກນັ້ນເພິ່ນກໍເອົາໜໍ່ໄມ້ທີ່ຕົ້ມຈືດແລ້ວເນາະ ສາມາດຮັບປະທານໄດ້ແລ້ວ ມາເຮັດເປັນຊິ້ນເນາະ ນ້ອຍໆ ແບນໆ ເດີພີ່ນ້ອງເດີ. ອາດຈະບາງທ້ອງຖິ່ນເພິ່ນກໍເຮັດແບບ ເອີ້ນວ່າຄຽນນະ, ເຂົາເອີ້ນວ່າຄຽນໜໍ່ໄມ້, ເຮັດເອົາໄມ້ແຫຼມໆ ແຫຼມໆເນາະ, ເຮັດແຊະໆໆ ມັນເປັນເສັ້ນເປັນເສັ້ນເນາະພີ່ນ້ອງເນາະ. ແຕ່ວ່າແມ່ບ້ານນີ້ເພິ່ນບໍ່ເຮັດແບບນັ້ນເນາະ, ເພິ່ນຊິມາເຮັດເອົາເປັນຊິ້ນນ້ອຍໆ ນ້ອຍໆ ນ້ອຍໆ ສີກອອກເອົາເນາະ ເປັນແບນອອກໄປເລີຍເນາະ. ນີ້ມາລຸ້ນນຳກັນພີ່ນ້ອງເນາະ. ວ່າກ້ອຍໜໍ່ໄມ້ຂອງແມ່ບ້ານພາກອນນີ້ ເພິ່ນຊິເຮັດອອກມາໜ້າຕາແບບໃດພີ່ນ້ອງ. ກະແຊເນາະ ປະສົບການ ແຊຄວາມຮູ້ນຳກັນເດີທຸກໆທ່ານ. ໃຜເຄີຍເຮັດແບບໃດທີ່ວ່າມັນມີວິທີທີ່ຍອດຢ້ຽມເນາະ ທີ່ວ່າແຊບເນາະ ກະສາມາດມາແຊຊ່ວຍກັນເດີ ເພື່ອຈະໄດ້ເອົາມາເປັນບົດຮຽນເນາະ ເອີ້ນວ່າອັບເກຣດ ອັບເດດເນາະ ຈາກສິ່ງທີ່ເຄີຍເຮັດແບບນີ້. ແຕ່ວ່າມີຫຼາຍໆເນາະ ມີຫຼາຍໆທ່ານ ຫຼືວ່າເພື່ອນຫຼາຍໆທ່ານເຄີຍເຮັດແບບໃດ ກະມາແຊປະສົບການກັນເນາະ. ຫຼັງຈາກແມ່ບ້ານເພິ່ນກຽມຮຽບຮ້ອຍແລ້ວເນາະ ເຮັດເປັນຊິ້ນນ້ອຍໆ ນ້ອຍໆ ແລ້ວເພິ່ນກະຊິມາທຳການປຸງເນາະ ໂດຍທີ່ເອົາຜັກທີ່ເພິ່ນປຸງໄວ້ນີ້ເນາະ ໂດຍສະເພາະແມ່ນກະທຽມທີ່ເພິ່ນຊອຍໄວ້ນີ້ ເອົາລົງກ່ອນເດີພີ່ນ້ອງເດີ. ຫຼັງຈາກເພິ່ນກະຊິບີບມະນາວລົງໄປເລັກນ້ອຍເດີພີ່ນ້ອງ ໃສ່ສົ້ມຫຼາຍກະບໍ່ແຊບເດີພີ່ນ້ອງເນາະ. ມັນບໍ່ຄືເຮົາກ້ອຍປາ ກ້ອຍສິ່ງທີ່ມັນຄາວນະ ເຮົາອາດຈະໃສ່ສົ້ມແລ້ວກະປັ່ນ. ອັນນີ້ເຂົ້າຂົ້ວເດີພີ່ນ້ອງເດີ ນີ້ເຂົ້າຂົ້ວເນາະພີ່ນ້ອງເນາະ. ອັນນີ້ແມ່ນເຂົ້າຂົ້ວ ອັນນີ້ຂາດບໍ່ໄດ້ແທ້ໆພີ່ນ້ອງ ນ້ຳປາແດກພີ່ນ້ອງ ນ້ຳປາແດກ. ແຕ່ວ່ານ້ຳປາແດກນີ້ ແມ່ບ້ານເພິ່ນເອາະເດີພີ່ນ້ອງ ເອາະສຸກແລ້ວຮຽບຮ້ອຍເນາະ. ນີ້ ຫຼັງຈາກນັ້ນເພິ່ນກະຊິທຳການໂຄເລແລ້ວບັດນີ້ພີ່ນ້ອງ. ນີ້ເພິ່ນກະຊິທຳການໃສ່ຜົງນົວ ໝາກເຜັດ ຜົງຕ່າງໆແຫຼະເນາະ ຕາມມັກເດີພີ່ນ້ອງເດີ ຕາມມັກເຜັດຫຼາຍກະໃສ່ຫຼາຍ ມັກນົວຫຼາຍກະໃສ່ຫຼາຍເນາະພີ່ນ້ອງເນາະ ບໍ່ວ່າກັນອັນນີ້ນະ. ນີ້ເນາະ ຫຼັງຈາກແມ່ບ້ານເພິ່ນໄດ້ໃສ່ເຄື່ອງປຸງລົງໄປກະເກືອບຄົບທຸກຢ່າງແລ້ວເນາະ ແມ່ບ້ານເພິ່ນກະຊິທຳການໂຄເລ ໂຄເລ ໂຄເລເນາະພີ່ນ້ອງ. ການໂຄເລນີ້ກະຕ້ອງໂຄເລໃຫ້ມັນເຂົ້າກັນລະອຽດເດີພີ່ນ້ອງເດີ. ນີ້ເນາະ ມັນກະຊິອອກດຳໆນີ້ ດຳໆໜ້ອຍໜຶ່ງນີ້ ເປັນເຂົ້າຂົ້ວເດີພີ່ນ້ອງເດີ. ເຂົ້າຂົ້ວບ້ານພາກອນນີ້ຊິອອກດຳເນາະ ຊິອອກດຳໆເນາະ ຂົ້ວຮອດຄ່ອນຂ້າງໄໝ້ ໄໝ້ຫຼາຍເນາະ. ນີ້ ຫຼັງຈາກນັ້ນເພິ່ນກະໂຄເລ ໂຄເລ ໂຄເລ ໂຄເລເນາະ ຈົນວ່າເຄື່ອງປຸງທີ່ເພິ່ນໃສ່ລົງໄປນັ້ນ ໃຫ້ມັນເຂົ້າກັນເນາະ ເຂົ້າກັນລະອຽດເດີພີ່ນ້ອງເດີ ເຂົ້າກັນລະອຽດແລ້ວເພິ່ນຈັ່ງຊິມາທຳການເອົາຜັກຫອມທີ່ເພິ່ນປຸງໄວ້ ທີ່ເພິ່ນແຕ່ງໄວ້ນະ ລົງເປັນຂັ້ນຕອນສຸດທ້າຍເດີພີ່ນ້ອງ. ນີ້ເນາະ ນີ້ ມາເບິ່ງນຳກັນພີ່ນ້ອງ. ນີ້ແມ່ບ້ານເພິ່ນກະຊີມເບິ່ງລົດຊາດເດີພີ່ນ້ອງເດີ ວ່າລົດຊາດໃຊ້ໄດ້ແລ້ວບໍ່ເນາະ. ຖ້າວ່າໃຊ້ໄດ້ແລ້ວ ແມ່ບ້ານເພິ່ນກະຊິເອົາຜັກຫອມລົງເນາະ. ຜັກຫອມລົງນີ້ເປັນຂັ້ນຕອນສຸດທ້າຍແລ້ວເດີພີ່ນ້ອງ. ຝາກເດີທຸກໆທ່ານເດີ ຝາກເປັນກຳລັງແຮງໃຈເນາະ ໃຫ້ພາກອນແດ່ເດີທຸກໆທ່ານເນາະ. ກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈ. ນີ້ໜ້າຕາອອກມາແລ້ວພີ່ນ້ອງ. ຂອບໃຈເດີທຸກໆທ່ານທີ່ເຂົ້າມາເບິ່ງມາຊົມເນາະ. ນີ້ ມາຮອດນີ້ເນາະ ຄລິບນີ້ກະຊິຈົບລົງພຽງເທົ່ານີ້ເນາະ. ບາຍບາຍ.